ສະບາຍດີພໍ່ແມ່ພີ່ນ້ອງ, ຫຼັງຈາກທີ່ກ່ຽວເຂົ້າກ່ຽວນ້ຳແລ້ວເນາະພີ່ນ້ອງ, ວິດຝົນຈົບເຈືອເດີພີ່ນ້ອງ. ກ່ຽວເຂົ້າປີນີ້ ແຕ່ລະປີນະຝົນຕົກຮຳ, ປີກາຍນີ້ຝົນຕົກຮຳເຂົ້າສາວຫຼ້າເນາະ, ປີນີ້ຖືວ່າວິດເນາະ, ພາຍຸເຂົ້າ ສາວຫຼ້າກ່ຽວແລ້ວກ່ອນພີ່ນ້ອງເອີຍ. ເອົາເຂົ້າຂຶ້ນເລົ້າແລ້ວຮຽບຮ້ອຍ ຝົນຈັ່ງໄດ້ຕົກ ໄຄແນ່. ຫຼັງຈາກທີ່ແລ້ວກ່ຽວເຂົ້າກ່ຽວນ້ຳແລ້ວ ເຮົາກໍມາປູກອ້ອຍຕໍ່ເນາະພີ່ນ້ອງ. ມື້ທີ່ເຮົາກ່ຽວເຂົ້າກໍບໍ່ຈັກຢາກປູກອ້ອຍ ບໍ່ຈັກຢາກກ່ຽວເຂົ້າພີ່ນ້ອງເອີຍ. ກະທາງບ່າວແອເພິ່ນກໍປູກອ້ອຍເນາະ ແລ້ວກໍຈ້າງຄົນມັດເຂົ້າ ຂົນເຂົ້າຊ່ອຍພີ່ນ້ອງເອີຍ ຈັ່ງໄດ້ແລ້ວ. ພຸ້ນ ທາງນີ້ແລ້ວເລີຍເດີພີ່ນ້ອງ. ປູກອ້ອຍແລ້ວ ແລ້ວເຫຼືອແຕ່ຝັ່ງນັ້ນເນາະ. ຝັ່ງນັ້ນມັນຊິມີໜອງທາງກາງ ແລ້ວກໍທາງໂນ້ນນະເນາະພີ່ນ້ອງ. ທາງໂນ້ນນະຍັງບໍ່ທັນປູກ ກຳລັງເລີ່ມປູກມື້ນີ້ແຫຼະພີ່ນ້ອງ. ດຽວສາວຫຼ້າຊິພາໄປເບິ່ງວ່າແລ້ວແລ້ວ ວ່າມື້ນີ້ຊິແລ້ວບໍ່ ຫຼືວ່າຈັ່ງໃດເນາະ. ດຽວຊິພາພໍ່ແມ່ພີ່ນ້ອງໄປເບິ່ງນຳກັນເລີຍເດີ.